ບົດທີ 3 ຄິດໃໝ່ໃນວິທີການຄິດ. ຜູ້ທີ່ຖ້າອາດຈະໄດ້ມາເຊິ່ງທີ່ຕົນເອງຕ້ອງການ, ແຕ່ສິ່ງທີ່ໄດ້ມານັ້ນອາດຈະແມ່ນສິ່ງທີ່ເສດເຫຼືອຈາກຄົນຜູ້ທີ່ຕັ້ງໃຈໄປຊອກຫາມາ. ຖ້າເຮືອບໍ່ລອຍມາຫາທ່ານ, ກໍຈົ່ງລອຍໄປຫາເຮືອ. ສະໝອງເປັນບ່ອນຄິດ, ບໍ່ແມ່ນບ່ອນເກັບກຳຂໍ້ມູນໄວ້ຊື່ໆ. ຄຳເຫຼົ່ານີ້ເປັນຂໍ້ຄິດທີ່ເຮັດໃຫ້ເຮົາຄິດກ່ຽວກັບຄວາມຄິດທີ່ເຮົາມີ. ຄຳເວົ້າສາມາດປ່ຽນແປງຄວາມຄິດຂອງຄົນໄດ້ ແລະ ຄວາມຄິດເຮົານີ້ແຫຼະແມ່ນສິ່ງທີ່ປ່ຽນແປງຊີວິດເຮົາ. ເຮົາສາມາດຮັກຊີວິດທີ່ເຮົາມີໃນຕອນນີ້, ໃນເວລາດຽວກັນເຮົາກໍສາມາດສ້າງຊີວິດໃນຝັນ. ເຮົາບໍ່ຈຳເປັນຕ້ອງເລືອກອັນໃດອັນໜຶ່ງ. ຜົນສຳເລັດເທົ່າກັບສິ່ງທີ່ເຮົາເຮັດບວກສິ່ງແວດລ້ອມ. ບາງຄົນບອກວ່າ ຂ້ອຍກຳລັງສູ້ຊົນເພື່ອໃຫ້ຊີວິດດີຂຶ້ນ, ຂ້ອຍກຳລັງສູ້ຊົນເພື່ອຄວາມຝັນຂອງຂ້ອຍ, ແຕ່ຂ້ອຍບໍ່ມັກຊີວິດຂ້ອຍໃນຕອນນີ້. ເມື່ອທ່ານບໍ່ມັກຊີວິດໂຕເອງໃນຕອນນີ້, ທ່ານກໍຈະບໍ່ມີພະລັງສ້າງຊີວິດທີ່ຕ້ອງການ. ສະນັ້ນ, ເຮົາຕ້ອງຈື່ໄວ້ວ່າ ເຮົາສາມາດຮັກຊີວິດທີ່ເຮົາມີໃນຕອນນີ້, ໃນເວລາດຽວກັນເຮົາກໍສາມາດສ້າງຊີວິດໃນຝັນ. ເຮົາບໍ່ຈຳເປັນຕ້ອງເລືອກອັນໃດອັນໜຶ່ງ. ຂ້າພະເຈົ້າມີສົມຜົນໜຶ່ງ. ມັນຄືສົມຜົນດີບົດໜຶ່ງ ສົມຄວນໃຫ້ທຸກຄົນຈື່ຈຳ. ຜົນສຳເລັດເທົ່າກັບສິ່ງທີ່ເຮົາເຮັດບວກສິ່ງແວດລ້ອມ. ພວກເຮົາທຸກຄົນອາດຈະບໍ່ສາມາດຄວບຄຸມອາລົມໄດ້. ເຮົາບໍ່ສາມາດຄວບຄຸມສິ່ງທີ່ຢູ່ອ້ອມຂ້າງເຮົາໄດ້, ແຕ່ເຮົາສາມາດຄວບຄຸມສິ່ງທີ່ເຮົາເຮັດໄດ້. ທ່ານຍິ້ມແລ້ວທ່ານມີຄວາມສຸກ, ຫຼືທ່ານມີຄວາມສຸກແລ້ວທ່ານຈຶ່ງຍິ້ມ? ບົດທີ 1, ບົດທີ 2 ແລະ ບົດທີ 3 ແມ່ນບົດເລີ່ມຕົ້ນທີ່ຢາກໃຫ້ຜູ້ອ່ານທຸກໆຄົນເລີ່ມຄິດແບບໜຶ່ງ ແລ້ວຮູ້ສຶກວ່າຕົວເອງມີຄວາມຮັບຜິດຊອບ, ເລີ່ມບອກຕົວເອງວ່າມັນເປັນໄປໄດ້ ຖ້າເຮົາຍອມທີ່ຈະລົງມືເຮັດ. ແຕ່ກໍຢ່າລືມວ່າເຮົາຈະຄິດຫຼາຍປານໃດ, ຈະຄິດຖືກ, ຈະຄິດຜິດຫຼາຍປານໃດ, ຖ້າຫາກບໍ່ລົງມື, ມັນກໍຈະບໍ່ມີຫຍັງເກີດຂຶ້ນ. ເຮົາບໍ່ແມ່ນຄວາມຄິດຂອງເຮົາ, ເຮົາແມ່ນສິ່ງທີ່ເຮົາເຮັດ. ນິທານ ຜູ້ບໍລິຫານ ແລະ ໃບຮອຍຫຼຽນ. ຜູ້ບໍລິຫານຜູ້ໜຶ່ງລຸກຂຶ້ນເວົ້າກັບທຸກໆຄົນໃນບໍລິສັດ, ທັງຈັບເງິນໃບ 100 ຫຼຽນຍື່ນຂຶ້ນວ່າ, ຂ້ອຍມີເງິນ 100 ຫຼຽນໃບໜຶ່ງຢູ່ໃນມື, ມີໃຜຢາກໄດ້? ທຸກໆຄົນຢູ່ໃນຫ້ອງປະຊຸມຍົກມືຂຶ້ນ ພ້ອມທັງເວົ້າວ່າ, ຂ້ອຍຢາກໄດ້, ຂ້ອຍຢາກໄດ້, ຂ້ອຍຢາກໄດ້ໃບ 100 ຫຼຽນນັ້ນ, ພ້ອມເວົ້າເປັນສຽງດຽວກັນວ່າ, ເງິນໃບນັ້ນຕ້ອງເປັນຂອງຂ້ອຍ. ໃນຫ້ອງປະຊຸມນັ້ນມີຍິງຄົນໜຶ່ງ, ນາງບໍ່ເວົ້າຫຍັງໝົດ, ພຽງແຕ່ລຸກຂຶ້ນແລ້ວຍ່າງໄປຫາຜູ້ບໍລິຫານ ແລະ ຈັບເອົາໃບເງິນຈາກຜູ້ບໍລິຫານ ແລ້ວຍ່າງກັບມາຄືນ. ຜູ້ບໍລິຫານຫົວ ແລ້ວເວົ້າວ່າ, ທຸກໆຄົນເຫັນຫຍັງບໍ່? ທຸກໆຄົນຢືນຂຶ້ນ, ທຸກໆຄົນບອກວ່າຕ້ອງການເງິນທີ່ຢູ່ໃນມືຂ້າພະເຈົ້າ, ແຕ່ບໍ່ມີໃຜເລີຍ ນອກຈາກສາວຜູ້ນັ້ນ ທີ່ຈະຍອມລຸກຂຶ້ນມາ, ລົງມື, ຍອມຍ່າງມາທາງໜ້າເພື່ອເອົາເງິນໃບນັ້ນໄປ. ຫາກເຮົາບໍ່ລົງມືທຳ, ມັນກໍຈະບໍ່ມີຫຍັງເກີດຂຶ້ນ.